ສະບາຍດີ. ໂອ້ ນົບໄວ້ແຕ່ ສະບາຍດີລະ ສະບາຍດີ ອະເລາະ. ໂອ້ ນົບໄວ້ແຕ່ນະ ຫົວຈຸກເນາະ. ຮະ ຫົວຈຸກກະຊິ ຫົວຈຸກ. ສະບາຍ ສະບາຍດີຫົວຈຸກ ສະບາຍດີ. ພີ່ນ້ອງເອີຍເນາະ ພີ່ນ້ອງເອີຍ ເປັນຈັ່ງໃດມື້ນີ້ ຄືເຫັນມາແຕ່ຫາກິນ? ໂດຍ. ຮະ ໄດ້ຫຍັງມື້ນີ້ ໄດ້ຢູ່ບໍ່? ບໍ່ໄດ້ ໄດ້ຫຍັງ ບໍ່ໄດ້ ນ້ຳມັນຫຼາຍ ນ້ຳເຊຂຶ້ນເນາະ ຝົນຕົກແຮງ. ໂດຍ ໂດຍ ໂດຍ. ໂອ້ ໄປຫາກິນ ນ້ຳເຊຫຼາຍ. ແມ່ນລະ. ມັນຕ້ອງໄລ່ມອງໃຫຍ່ເນາະ ມັນຈະໄດ້ປາໃຫຍ່ເນາະ ນ້ຳເຊຫຼາຍນີ້. ບໍ່ພໍໄລ່ນັ້ນແຫຼະ ພໍດີມັນກະເທີດ ມັນຊິໄລ່ກະໄລ່ບໍ່ໄດ້. ໂອ້ ພີ່ນ້ອງເອີຍ ກະຊິໃຫ້ເພິ່ນເຮັດລູກຕິ່ງໃຫ້ປະມານນີ້ເນາະ ມາຕັດຂຶ້ນໄປ ໜຶ່ງ ສອງ ສາມ ສີ່ ຫ້າ ຫ້າຂັ້ນກະໄດ້ເນາະ. ໂດຍ. ເຮັດກັ້ນໄວ້ ພໍບໍ່ໃຫ້ລູກຕົກເນາະ ຢ້ານວ່າລູກລະເມີຍ່າງຜ່ານມາເລີຍເນາະ. ແມ່ນ. ຕົກເຮືອນ ອັນຕະລາຍເດ້ເນາະ. ໂດຍ ໂດຍ. ຕົວນັ້ນຈັກ ໝາກຖົ່ວແຮ່ບໍ່? ບໍ່ຈັກ. ແມ່ນແລ້ວເນາະ. ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ເປັນຕົ້ນນ້ອຍໆຂຶ້ນມາ. ໂອ້ ໂດຍ ໂດຍ ແລ້ວຈະເຮັດໜານຜັກໄວ້ເດີ ຈັກສອງສາມໜານເນາະ. ໂດຍ. ຄັກແຫຼະ. ບໍ່ ເຮົາກໍ ມັນບໍ່ມີລົດ ບໍ່ ເຮົາມີລົດ ເຮົາດັງໄຟກໍດຶງອອກ ດຶງອອກໃຫ້ມັນຕາຍຕົວນີ້ກໍອອກອີກ. ເຈົ້າຊິຂະຫຍາຍຮົ້ວອອກໄປອີກ. ໂດຍ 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 ແລ້ວເຮົາບໍ່ມີລົດ. ລົດຫຍັງອອກນີ້ ລົດຈັກ? ບໍ່ ເຮົາຢາກໄດ້ລົດໄຖກໍເຮົາຊິແກ່ຟືນນີ້ ໄປອັນນີ້ນະ ໄປເຜົາໃນນີ້ນະ. ດຶງອອກ ດຶງອອກໃຫ້. ອໍ ຊິມາເຮັດເຕົາ. ໂດຍ ໂດຍ ໂດຍ. ຕໍ່ໄປເດີ ເຈົ້າກໍໄດ້. ໂດຍ ໂດຍ ໂດຍ. ອົດເອົາເດີ. ໂດຍ ໂດຍ ໂດຍ. ເອົາ ເຖິງແມ່ນຊິບໍ່ໄດ້ລົດຖອກກະໄຖ ກໍເອົາແຮງຕົວເອງສູ້ເຂົ້າໄປເດີ. ໂດຍ ໂດຍ ໂດຍ. ອັນນ່າ ເອົາວ່າຊິຊະ ຊິເວົ້າໃຫ້ເນາະ ເຮົາກໍໄປຊື້ໄຖມາ ແລ້ວກໍໃຫ້ເຈົ້າ ອັນນ່າ ເປັນງົວໃຫ້ເມຍເຈົ້າໄຖ ບໍ່ຄັກບໍ່? ຕາຍໂລດ ຕາຍໂລດ. ຄັກເດ້ວ່າ ຍ້ອນຍຸກເນາະ. ແມ່ນຢູ່ ຈະເວົ້າ ລາວເຮັດບໍ່ໄດ້. ໜ້າຈະເຮັດໄດ້ນະ ສູ້ເດ້. ສູ້ບໍ່ໄດ້ ຍອມແພ້ໂລດ. ຊິບໍ່ຕາຍທາງຢືນບໍ່? ໂດຍ ຢ້ານຫາຍໃຈບໍ່ທົ່ວທ້ອງ ຢ້ານຕາຍ. ເຈົ້າກໍເຮັດເນາະ ແບບວ່າຊື້ແອກ ແລ້ວກໍເມຍ ແລ້ວກໍເປັນຄົນໄຖ ເຈົ້າກໍເປັນຜູ້ຊາຍເນາະ ອອກແຮງ. ຜູ້ຊາຍກໍຍອມແພ້ແລ້ວ ເອົາຍອມແພ້ໂລດ ເນາະ. ບໍ່ໄດ້ກິນເຂົ້າກໍພັກຜ່ອນໂລດ. ຂຸດເອົາດີກວ່າເນາະ. ໂດຍ ໂດຍ. ແລ້ວກໍ ຫ້ວຍ ມັນຈະເຮັດໄດ້ລະສາ ມັນບໍ່ມີເນາະ ເຮັດແຕ່ທາງບໍ່ມີເນາະ. ອ້າວ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ ພີ່ນ້ອງເນາະ. ມື້ນີ້ເຮົາກໍມາຢ້ຽມຢາມເນາະ ຫຼືວ່າມາຕິດຕາມທາງຄອບຄົວອ້າຍໝື່ນເນາະ ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ເຮືອນຊານເພິ່ນກະ ຫຼັງຈາກເພິ່ນເຮັດອັນນີ້ແລ້ວ ບ່າວຫຼ້າກໍຊິມາແນະນຳໃຫ້ເພິ່ນເຮັດອັນນີ້ ເຮັດລູກຕິ່ງ ພີ່ນ້ອງເອີຍ. ລູກຕິ່ງທາງເທິງນີ້ ພີ່ນ້ອງເອີຍ ເນາະ. ພີ່ນ້ອງເອີຍ ຕັດພາບມາຢູ່ທາງອ້າຍໝື່ນ. ສະບາຍດີ. ສະບາຍດີ. ໂອ້ ນົບໄວ້ແຕ່ ສະບາຍດີລະ ສະບາຍດີ ອະເລາະ. ໂອ້ ນົບໄວ້ແຕ່ນະ ຫົວຈຸກເນາະ. ຮະ ຫົວຈຸກກະຊິ ຫົວຈຸກ. ສະບາຍ ສະບາຍດີຫົວຈຸກ ສະບາຍດີ. ພີ່ນ້ອງເອີຍເນາະ ພີ່ນ້ອງເອີຍ ເປັນຈັ່ງໃດມື້ນີ້ ຄືເຫັນມາແຕ່ຫາກິນ? ໂດຍ. ຮະ ໄດ້ຫຍັງມື້ນີ້ ໄດ້ຢູ່ບໍ່? ບໍ່ໄດ້ ໄດ້ຫຍັງ ບໍ່ໄດ້ ນ້ຳມັນຫຼາຍ ນ້ຳເຊຂຶ້ນເນາະ ຝົນຕົກແຮງ. ໂດຍ ໂດຍ ໂດຍ. ໂອ້ ໄປຫາກິນ ນ້ຳເຊຫຼາຍ. ແມ່ນລະ. ມັນຕ້ອງໄລ່ມອງໃຫຍ່ເນາະ ມັນຈະໄດ້ປາໃຫຍ່ເນາະ ນ້ຳເຊຫຼາຍນີ້. ບໍ່ພໍໄລ່ນັ້ນແຫຼະ ພໍດີມັນກະເທີດ ມັນຊິໄລ່ກໍໄລ່ບໍ່ໄດ້. ໂອ້ ເຄີຍໄລ່ມອງຢູ່ບໍ່? ເຄີຍໄລ່ຢູ່ມອງ. ໄລ່ມອງຫັ້ນໃດເຄີຍ. ໂດຍ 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 ໂດຍ. ປານີ້ສ່ວນຫຼາຍມັນມີປາເພ້ຍ ປານີ້ໃຫຍ່ໆເລີຍເນາະ. ປາເພ້ຍ ທຸກປາແຫຼະມັນຖືກ. ໂອ້ ມອງຫຍັງນີ້? ກະວ່າໄດ້ ມອງຮອດຫ້າ ຮອດຫົກ ຮອດເຈັດ ໄດ້ບໍ່? ກໍໄລ່ໄດ້ ໄລ່ໄດ້ບໍ່? ໂດຍ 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 ອັນນີ້ກໍນ້ຳມັນບໍ່ຫຼາຍ ໄລ່ບໍ່ໄດ້. ພໍດີກໍມັນກະເທີນ. ເອີ ກໍນ້ຳມາກມາເຂົາກະເທີນເນາະ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ເອົາ ສະບາຍດີເດີ ອັນນະ ສະບາຍດີ ສະບາຍດີ ອັນນະ ທາງວາລາກໍຊິແນະນຳເດີມື້ນີ້ເດີ. ໂດຍ ໂດຍ ໂດຍ. ທາງແມ່ຕູ້ເພິ່ນວ່າໃຫ້ເຈົ້າເຮັດລູກຕິ່ງໃສ່ອັນນີ້ເດີ ໄມ້ເສດເຫຼືອຫັ້ນເດີ ພີ່ນ້ອງເອີຍ. ກໍຊິໃຫ້ເພິ່ນເຮັດລູກຕິ່ງໃສ່ປະມານນີ້ເນາະ ໄມ້ຕັດຂຶ້ນໄປ ໜຶ່ງ ສອງ ສາມ ສີ່ ຫ້າ ຫ້າຂັ້ນກໍໄດ້ເນາະ. ໂດຍ. ເຮັດກັ້ນໄວ້ພໍບໍ່ໃຫ້ລູກຕົກເນາະ ຢ້ານວ່າລູກລະເມີຍ່າງຜ່ານມາເລີຍເນາະ. ແມ່ນ. ຕົກເຮືອນອັນຕະລາຍເດ້ເນາະ. ໂດຍ ໂດຍ. ເອີ ເປັນຈັ່ງໃດຊ່ວງນີ້ ຢູ່ດີມີແຮງ? ຢູ່ດີມີແຮງ. ຫາຢູ່ຫາກິນກະນ້ຳເຊຂຶ້ນຊ້ຳເນາະ. ໂດຍ ໂດຍ ໂດຍ. ຝົນຕົກຢູ່ບໍ່ທາງນີ້? ຕົກກໍບໍ່ແຮງ ຝົນຕົກພຸ້ນ. ທາງໃຕ້ ທາງເໜືອພຸ້ນ. ໂອ້ ຝົນຕົກແຮງບໍ່ທາງເໜືອ? ແຮງກໍແຮງທາງນີ້. ໂອ້ ໂດຍ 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 ຫຼາຍຂະໜາດເນາະ. ໂດຍ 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 ໂດຍ. ແຖວເຈົ້ານີ້ພໍໄດ້ມີຢູ່ບໍ່ ຂຽດ ພໍໄດ້ກິນຢູ່ບໍ່? ເອີ ຂຽດກໍພໍໄດ້ກິນຢູ່ ພໍໄດ້ອັນນັ້ນ. ກົບເດ້ຊະ? ກົບກໍພໍໄດ້ກິນຢູ່. ພໍໄດ້ກິນເນາະ. ໂດຍ ຊິຂາຍກໍບໍ່ໄດ້. ອຶ່ງເດ້ ຫາມີບໍ່ອຶ່ງ? ອຶ່ງບໍ່ມີນະ. ບໍ່ມີ ດັບເລີຍເນາະ ອຶ່ງເນາະ. ໂດຍ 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 ແມ່ນແຫຼະ. ແຕ່ກ່ອນແຕ່ກີ້ຫຼາຍເດ້ ເຂົາວ່າອຶ່ງແຖວໂຄກຫັ້ນເນາະ. ແມ່ນແຫຼະ ແຕ່ກ່ອນແຕ່ກີ້ນີ້ຫຼາຍ ອຶ່ງ ຈົນຢຽບປະນະ ຄວາມຫຼາຍອຶ່ງນີ້ ແລະດຽວນີ້ມັນບໍ່ມີ. ມັນດັບເພາະເຮົາໄປຂາຍນີ້ແຫຼະເນາະ. ໂດຍ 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 ແມ່ນ. ເພາະຕະຫຼາດອັນນັ້ນ ຮັບຊື້ອຶ່ງເຂົ້າມາແລ້ວມັນຂາຍກັນເບິດເນາະ. ໂດຍ. ສະແດງວ່າດັບພາຍໃນປີສອງປີ ເພາະສິນຄ້າມັນຂາຍອອກເນາະ ມັນຫຼາຍເນາະ. ໂດຍ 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 ໂດຍ. ໂອ້ ອຶ່ງນີ້ດັບຄັກຖາວອນເລີຍ ທາງເຈົ້ານີ້ເນາະ ຈົນບໍ່ມີກິນ ພີ່ນ້ອງເອີຍ. ເຮົາຊິເຮັດຈັ່ງໃດເນາະ ແບບວ່າຢາກໃຫ້ມັນມີອຶ່ງຄືແຕ່ເກົ່າ ມັນຕ້ອງອະນຸລັກເນາະ. ອະນຸລັກກໍບໍ່ໄດ້ນະ ອະນຸລັກກໍເຂົາໄປລັກກິນເນາະ. ເຂົາລັກກິນເນາະ. ໂດຍ ເວລາມັນໄຂ່ອອກ ມັນອັນນັ້ນກໍ ໄປຊ້ອນຮວກ ໄປຊ້ອນເອົາອີກ. ໂອ້ ສະແດງວ່າ ໂຕນັ້ນແຫຼະໂຕມັນດັບນະ. ຄືເວົ້າງ່າຍໆ ຂໍອະນຸຍາດນຳເນາະ. ໂດຍ ໂດຍ ໂດຍ. ຄືອຶ່ງນີ້ບໍ່ທັນໄດ້ໂຄມກັນຊ້ຳນະເນາະ. ໂດຍ. ບໍ່ທັນໄດ້ໄຂ່ຊ້ຳເນາະ. ໂດຍ ໂດຍ ໂດຍ. ເອົາໄປຈັບເອົາມາກິນແລ້ວ. ໂດຍ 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 ແມ່ນລະ. ໂອ້ ຄືເຂົາເອີ້ນວ່າຕັດວົງຈອນເລີຍໂຕນີ້. ໂດຍ ໂດຍ ໂດຍ. ຕັດວົງຈອນຊີວິດອັນຂອງອັນອຶ່ງເລີຍ ພີ່ນ້ອງເອີຍ. ແມ່ນແຫຼະ. ຖ້າຢ່າງໜ້ອຍກໍໃຫ້ມັນໄຂ່ກ່ອນວ່າຊີ້ເນາະ. ໂດຍ. ແລ້ວຊິຍັງຊິແຜ່ຜາຍຢູ່ເນາະ. ໂດຍ. ອັນນີ້ແບບວ່າກຳລັງ ມັນໄຂ່ອອກກໍມັນເປັນອັນນັ້ນກໍ ເປັນລູກຮວກກໍຍັງເອົາມາກິນ. ໂດຍ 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 ແບບນັ້ນແຫຼະ ໂຕມັນດັບໄວໆໂລດ. ແມ່ນ ດັບເລີຍພີ່ນ້ອງເອີຍ. ຄືເວົ້າແຫຼະ ບໍ່ທັນໄດ້ ເວົ້າເລີຍ ຕາມບ້ານເຂົາວ່າ ຢ່າໄປຊ້ອນກິນນະ ເອົາໄວ້ໃຫ້ມັນຫຼາຍນະ. ນະ ໝູ ໝູກໍຮ້າຍອີກ. ໂດຍ ໂດຍ ໂດຍ. ສະແດງເຈົ້າກໍເປັນຄົນຫວັງດີຄືກັນເນາະ. ໂດຍ ແມ່ນແຫຼະ ໝູກິນມັນເປັນ ແລ້ວມັນໃຫຍ່ ໃຫ້ມັນໃຫຍ່ກິນ ຄືຈັ່ງມັນບໍ່ໝົດ. ເອີ ນະ ເຂົາຮ້າຍອີກ. ເຂົາຮ້າຍອີກ. ແມ່ນແຫຼະເນາະ. ເຂົາວ່າ ອຶ່ງ ເຈົ້ານີ້ອະນຸລັກບໍ່ຖືກສະເປັກ ເຂົາວ່າ. ກໍ ອ້າ ໂອ້ໂຫ ຈົນເມື່ອຍ. ເອົາ ສະແດງວ່າໄປເວົ້າຜິດຫູເຂົາຊ້ຳອີກນີ້. ໂອ້ຍ ໝູກໍຈະກິນ ກໍມີແຕ່ຈະກິນນັ້ນແຫຼະ. ເອີ ໝູບໍ່ຄິດໜ້າຄິດຫຼັງນະວ່າ ເອີ ມັນບໍ່ມີໃນບ້ານເຮົາ ແບບນັ້ນນະ ເນາະ. ໂດຍ. ໂອ້ ສະແດງວ່າຍັງອັນມີຄວາມຄິດດີຢູ່ ເຈົ້າກໍໄດ້ເນາະ ຢາກອະນຸລັກ. ນັ້ນນະ ຄັນເຮົາເຫັນ ຢ່າໄປຊ້ອນເດີວ່າ ເອົາໄວ້ໃຫ້ມັນຫຼາຍ ໃຫ້ມັນໃຫຍ່ແລ້ວກິນ ເຮົາກິນບໍ່ໝົດ. ອັນນັ້ນນະ ເຂົາພັດບໍ່ໄດ້ສົນໃຈຄຳເວົ້າເຈົ້າ ດ່າເຈົ້າອີກເນາະ. ເອີ ຍາມເຂົ້າການ ເວລາເຮົາດຳນາແລ້ວນະ ປະມານນາ ເຂົ້າເປັນປະມານສູງໆສ່ຳນີ້ ອຶ່ງ ກົບເນາະນະ ພັດກົບມັນອອກຍາມນັ້ນ ຝົນຕົກ ກົບນ້ອຍເນາະ. ໂດຍ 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 ສ່ຳ ປູມືປູຕີນ ນີ້ ເອົາໄປຈັບເອົາໝົດ ອັນນັ້ນກໍໝົດແລ້ວ. ກົບ ກົບ ຫາກິນຫຍັງອີກ ກົບກໍເບິດເນາະ ຊຸມື້ນີ້ ໝົດ ແລ້ວພີ່ນ້ອງເອີຍ. ສະເພາະແລ້ວມັນຈັ່ງແຫ້ງແລ້ງໄປເບິດເລີຍເນາະ. ໂດຍ ແບບນັ້ນແຫຼະ ຄົນແບບວ່າບໍ່ໄດ້ອະນຸລັກຫຍັງມັນເລີຍເນາະ. ແບບຄົນນັ້ນບໍ່ຄິດຄືເຮົາ ມັນຄິດຕ່າງໃຈ. ເອີ ເຮົານີ້ຄົນຄືກັນລະ ມັນຄິດຕ່າງປະເພດ ເນາະ. ສະແດງວ່າຄັນມີຄົນ ອັນນ່າ ຄວາມຄິດຄືເຈົ້ານີ້ ເບິດໃນໝູ່ບ້ານເຈົ້ານີ້ ປູປານານ້ຳ ຫຼືວ່າພວກກົບຂຽດອຶ່ງຫຍັງຊິຫຼາຍຢູ່ເດ້ ເຮົາເວົ້າເນາະ. ໂດຍ ໂດຍ ແມ່ນແຫຼະ ຄືວ່າຫຼາຍຄົນຫຼາຍຄວາມຄິດເນາະ. ໂດຍ ໂດຍ. ມັນຄິດບໍ່ຄືກັນ. ຄິດວ່າຍາມມັນຮ້ອງ ຍາມຝົນຕົກໃໝ່ນີ້ມັນຮ້ອງ ມັນຮ້ອງ ເຮົາມາຈັບກະໄປ ໄດ້ກິນຢູ່ກະຫຼາຍ. ໂດຍ ໂດຍ ໂດຍ. ເບັດຍາມມັນຮ້ອງ ມັນໃຫຍ່ ໂຕມັນໄຂ່ນະ ມັນໃຫຍ່ແລ້ວ ໄປຊ້ອນເອົາອີກນະ ເນາະ ກໍມັນໝົດ ຊິຊ້ອນເຮັດຫຍັງເຮົາວ່າ. ອັນນີ້ກໍເປັນ ເອົາໄວ້ໃຫ້ມັນໃຫຍ່ຈັ່ງເຮົາກິນ. ປະເພດອຶ່ງເນາະ. ໂດຍ ໂດຍ ໂດຍ. ກະດັບ ພີ່ນ້ອງເອີຍ ແຖວເຂດນີ້ ວົງຈອນຊີວິດຂອງສັດເນາະ. ໂດຍ ແມ່ນ. ພວກອຶ່ງພວກຫຍັງນີ້ດັບໄວ ພີ່ນ້ອງເອີຍ ໂດຍ ມັນເຕັ້ນບໍ່ໄດ້ເນາະ. ໂດຍ ໂດຍ ໂດຍ. ພັດກົບໃຫ້ມັນຍັງລັກແດ່ເນາະ. ໂດຍ ໂດຍ ໂດຍ. ເຂົ້າໄປໃກ້ມັນບໍ່ໄດ້ເດ້ກົບເນາະ. ໂດຍ ໂດຍ ໂດຍ. ມັນເຕັ້ນ ມັນຊິ ອັນນ່າ ປະເພດກົບນີ້ ໂຕທີ່ມັນ ອັນນ່າ ແບບວ່າໂຄມກັນຈັ່ງຈັບໄດ້ ຍາມຝົນຕົກແຮງເນາະ. ໂດຍ ໂດຍ. ກໍຄືແບບທຳມະດານີ້ຈ້າງຈະຈັບມັນໄດ້ເນາະ. ໂອ້ ບໍ່ໄດ້ເດ້ ຝົນຕົກແບບຊົ່ວຄາວນີ້ບໍ່ໄດ້ເດ້ ຈັບບໍ່ໄດ້. ຕ້ອງຝົນຕົກລິນເນາະ. ຝົນຕົກແບບບຸດ ຍ່ອງແຕ່ປະມານ 7-8 ໂມງລະ ປະມານສອດແຈ້ງມັນຕົກນັ້ນ ໄປຫາຈັບນັ້ນພໍໄດ້. ໄດ້ແລ້ວເປັນກະສອບແລ້ວເຈົ້າເນາະ. ບໍ່ ບໍ່ໄດ້ ໄດ້ເປັນກະສອບ ດຽວນີ້ມັນບໍ່ມີແລ້ວ ເນາະ. ແຕ່ເກົ່າຫຼາຍເນາະ ແຕ່ເກົ່າ ແຕ່ເກົ່ານີ້ຫຼາຍເດ້ ເຂົາວ່າ ເວລາຝົນຕົກໃໝ່ນີ້ ເຮົາຊິເວົ້າໃຫ້ຟັງ ເວລາຝົນຕົກໃໝ່ນີ້ ເຮົາໄປຫາຈັບເອົານີ້ ເອົາເປັນກະສອບໂລດ. ແຕ່ກີ້ເຮົາຍັງບໍ່ທັນໄດ້ໃຫຍ່ນະ ປະມານສ່ຳລູກຊາຍເຮົານີ້. ອໍ ຍັງຫຼາຍແຕ່ກີ້ເນາະ. ແຕ່ກີ້ຍັງຫຼາຍ ກົບບໍ່ເວົ້ານີ້. ໂດຍ ເຮົາໄປເຍືອງນີ້ ກຳກະບອງ ເຮົາໄປເຍືອງນີ້. ອໍ ບໍ່ມີໂຄມເນາະ. ວ່າແຕ່ກີ້ແຕ່ກ່ອນນີ້ມັນບໍ່ມີໂຄມນະ. ເຮົາຈັບຕະບອງໄປຫາເຍືອງ ຍັງຈັບໄດ້ ຍັງໄດ້. ໂອ້ ເຍືອງມັນໂຄມກັນເນາະ. ໂດຍ. ໂອ້ ສະແດງວ່າຍັງຫຼາຍເດ້ແຕ່ກີ້. ຍັງຫຼາຍແຕ່ກີ້. ອຸດົມສົມບູນ. ດຽວນີ້ນີ້ ເຮົາໃຫຍ່ມາ ໃຫຍ່ມາ ເຮົາ ໂຄມກັນ ເຮົາເມຍລະກໍໝົດໄປເລື້ອຍໆ. ໝົດໄປເລີຍ. ໂດຍ. ເຂົາຈັບໄປຂາຍເນາະ. ໂດຍ ໂດຍ ໂດຍ. ຖ້າຈັບສະເພາະໄປກິນນີ້ກໍບໍ່ເບິດປານນັ້ນເນາະ. ບໍ່ເບິດ ເພາະວ່າພີ່ນ້ອງເອີຍ ສ່ວນຫຼາຍກໍມັນເປັນສິນຄ້າເບິດບັດນີ້ເນາະ. ໂດຍ ໂດຍ ໂດຍ. ນີ້ແຫຼະພີ່ນ້ອງ ຖ້າບໍ່ມີຈິດສຳນຶກພີ່ນ້ອງເອີຍ ໃນການອະນຸລັກ ກະຕໍ່ໄປກະຊິບໍ່ມີຮອດກົບຂຽດໃຫ້ເບິ່ງໄດ້ບັດເນາະ. ແມ່ນແຫຼະ. ລູກຫຼານກະຊິບໍ່ຮູ້. ຍາມຝົນຕົກປະມານກາງ 9 ກາງ 10 ກະເອົາໄປໃຫ້ເຍືອງໄດ້ນາເຮົານະ ວ່າຢ່າເຍືອງເດີ. ບໍ່ຖອຍໂລດ ວ່າຫັ້ນເຍືອງລະຖືກມັນກະທຸນໂລດເດ້. ໂອ້ ບໍ່ໄດ້ ເຈົ້າກໍຫວງເນາະ. ໂອ້ຍ ແມ່ນ ກິນຄືກັນ ວ່າ ກິນແລ້ວໃຫ້ມັນໃຫຍ່ກ່ອນຈັ່ງກິນ. ໝູເຍືອງເຮົາບໍ່ໃຫ້ລະ ໝູເຍືອງ ເຍືອງແບບກິນລະເຮົາບໍ່ເວົ້າອີກ. ເຍືອງດັບເນາະ ເຍືອງເອົາໄປຂາຍ ເຍືອງໄປຂາຍ. ຄືນໜຶ່ງບໍ່ຕ່ຳ 4-5 ໂລ. ປອ ຂຽດມາແຕ່ໃສດູ ມັນບໍ່ມີ. ທັງຂຽດທັງກົບເນາະ. ໂດຍ. ສະເພາະແລ້ວບ້ານເຈົ້າມັນຈັ່ງ ມັນບໍ່ມີ ບໍ່ມີຫຍັງເລີຍ. ໂດຍ ໂດຍ. ຂາດແຄນທຸກຢ່າງເນາະ. ມັນອອກສະໄໝດຽວນີ້ກໍຄົນກິນຄົນສູບກໍເອົາເຍືອງໝົດຄືນ ໝົດຄືນເນາະ. ປາດໂທ້ ແລ້ວ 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 ພີ່ນ້ອງເອີຍ ເວົ້າກັນກໍບໍ່ໄດ້ອີກເນາະ. ໂດຍ ໂດຍ ຄັນເວົ້າກັນກໍຜິດກັນເນາະ. ຜິດແຫຼະ. ວ່າໝູ່ຫ່ວງຮັບຂຽດກົບ ໂອ້ ກໍຫ່ວງແຫຼະ ເຮົາວ່າເຮົາເສຍພາສີແຕ່ລະປີ ແຕ່ລະປີກໍຫ່ວງນະ. ໂດຍ ໂດຍ. ເຮົາວ່າ ເຮົາເສຍດາຍ ເນາະ. ເອົ້າ ບັດນີ້ ເຈົ້າມາເຮັດອັນນີ້ເດີ ຊິບອກແນະນຳເດີ. ໂດຍ ໂດຍ ໂດຍ. ເຮັດສວນ ບັດນີ້ດຽວ ອັນນ່າ ທາງອັນ ເວລາຊິໃຫ້ເຈົ້າຂຸດເຮັດເປັນໜານເດີ. ໂດຍ ໂດຍ. ໜານ ໂອ້ ນະ ໝາກແຕງເນາະ. ໝົດ ໝາກແຕງ ຫັ້ນເດ້ ໝາກຖົ່ວ. ກໍຂຶ້ນຫຼາຍຢູ່ເນາະ. ໂດຍ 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 ໂດຍ. ແລ້ວເຮັດເປັນຄູເປັນຄູປູກຜັກໄວ້ເດີ. ໂດຍ ໂດຍ. ຕິດຢູ່ບໍ່ຜັກ? ໂອ້ ຕິດຢູ່ໄດ໋ເນາະ. ຕິດແລ້ວ. ຕິດແລ້ວໂຕນັ້ນ ແຕ່ວ່າຜັກ ໂຕນີ້ກໍຕິດແລ້ວ. ຕິດແລ້ວເນາະ ຜັກແພວ. ໂດຍ ໂດຍ ໂດຍ. ໂຕນັ້ນ ໝາກເລັ່ນກໍຕິດແລ້ວ. ອັນນີ້ຫັ້ນ ອັນນ່າ ອັນນັ້ນຫົວສີໄຄເນາະ. ໂດຍ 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 ໂດຍ. ຜັກບົວ. ໂດຍ ໂດຍ ໂດຍ. ນີ້ ແລ້ວກໍໄດ້ແລ້ວນີ້ ໄດ້ແລ້ວເນາະ. ອັນນັ້ນໝາກຫຍັງນະໂຕນັ້ນ? ໂຕນັ້ນຈັກ ໝາກຖົ່ວແຫ່ບໍ່? ບໍ່ຈັກ. ແມ່ນແລ້ວເນາະ. ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ເປັນຕົ້ນນ້ອຍໆຂຶ້ນມາ. ໂອ້ ໂດຍ ໂດຍ ແລ້ວຈະເຮັດໜານຜັກໄວ້ເດີ ຈັກສອງສາມໜານເນາະ. ໂດຍ. ຄັກແຫຼະ. ບໍ່ ເຮົາກໍມັນບໍ່ມີລົດ ບໍ່ ເຮົາມີລົດ ເຮົາດັງໄຟກໍດຶງອອກ ດຶງອອກໃຫ້ມັນຕາຍຕົວນີ້ກໍອອກອີກ. ເຈົ້າຊິຂະຫຍາຍຮົ້ວອອກໄປອີກ. ໂດຍ ໂດຍ ໂດຍ. ແລ້ວເຮົາບໍ່ມີລົດ. ລົດຫຍັງອອກນີ້ ລົດຈັກ? ບໍ່ ເຮົາຢາກໄດ້ລົດໄຖກໍເຮົາຊິແກ່ຟືນນີ້ ໄປອັນນີ້ນະ ໄປເຜົາໃນນີ້ນະ. ດຶງອອກ ດຶງອອກໃຫ້. ອໍ ຊິມາເຮັດເຕົາ. ໂດຍ ໂດຍ ໂດຍ. ດຶງອອກ ດຶງອອກກໍເຮົາຂະຫຍາຍອີກ. ຂະຫຍາຍອອກພຸ້ນສ່ຳນັ້ນ ເຮົາບໍ່ມີ ເນາະ ບໍ່ມີແຮງເຮັດ ເຮົາຢູ່ ເນາະ. ໂດຍ ໂດຍ ໂດຍ. ຄືເນາະ ພີ່ນ້ອງເອີຍເນາະ ທາງອ້າຍໝື່ນກໍໄດ້ ພີ່ນ້ອງເອີຍ ບໍ່ ເຮົາຍັງ ຂະຫຍັນຢູ່ ພີ່ນ້ອງເອີຍ ແຕ່ວ່າ ບໍ່ມີ ເຮົາເຮັດບໍ່ໄດ້. ແມ່ນ. ມັນບໍ່ມີ ໄມ້ມີ ໄມ້ເຂົາກໍເຮົາບໍ່ຄັນ ບໍ່ຄັນເອົາ. ໄມ້ເຮົາ ດິນເຮົານີ້ ດິນເຮົານີ້ ໝາກນີ້ ຕົ້ນມັນ ໝາກກະຖິນ. ໄປພຸ້ນອີກ ຍາວອອກໄປພຸ້ນເນາະ. ບໍ່ ຕົວນັ້ນກໍບໍ່ແມ່ນ ຍາວນີ້ ຍາວເຂົ້າຢູ່ໂຮງຮຽນນີ້ກໍດິນເຮົາ. ເດີນໂຮງຮຽນໃຫ້ເຂົາ. ເຂົາໄປຂໍນຳພໍ່ເຮົາວ່າຊິເຮັດໂຮງຮຽນນີ້. ອໍ ໃຫ້ເລີຍ. ເຮົາກໍໃຫ້. ເຮົາຢູ່ນຳບ້ານນີ້ ເພິ່ນບໍ່ໃຫ້ກໍ ບໍ່ໄດ້ເນາະ. ບໍ່ໄດ້ເຮົາ. ໂຄງການເພິ່ນລົງເຮັດເປັນໂຮງຮຽນເນາະ ກໍຢ່າມັນແຫຼະ. ໂດຍ ແມ່ນແຫຼະ. ກໍມີແຕ່ວ່າ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ທາງອ້າຍໝື່ນກໍໄດ້ ເພິ່ນວ່າ ເຂົາວ່າມີເຄື່ອງທຸ່ນແຮງເນາະ. ໂດຍ ໂດຍ ໂດຍ. ຄືເປັນລົດທົ່ງລົດໄຖກໍຄົງຊິດີເພິ່ນວ່າເນາະ. ໂດຍ ແຕ່ວ່າ ໂດຍ ຈັກຊິຫາໃນໃສໃຫ້ເຈົ້າເດີ ເຮົາກໍໄດ້ ໂດຍ ໝົດປັນຍາແຫຼະ ສູ້ໄປເດີ. ໂດຍ ໂດຍ. ອ້າວ ພີ່ນ້ອງເອີຍ ບໍ່ມີຕົ້ນທຶນນະຊັບຄືທີ່ຜ່ານມາແຫຼະເນາະ. ໂດຍ ໂດຍ ໂດຍ. ຫຼາຍຄົນກະແຕ່ກ່ອນພີ່ນ້ອງເອີຍ ດູຖູກດູໝິ່ນເພິ່ນວ່າ ຄິດວ່າ ອັນນ່າ ເພິ່ນຂີ້ຄ້ານເນາະ. ໂດຍ. ກະບໍ່ຮູ້ຊິວ່າຈັ່ງໃດເນາະ ເຈົ້າກະລຳບາກລຳບົນເນາະ ຕົ້ນທຶນຊີວິດກໍບໍ່ມີ. ລຳບາກໃຈນີ້ ເນາະ. ຊິເຮັດນາກໍອຸກ ກໍບໍ່ມີລົດໄຖ. ອໍ ໂດຍ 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 ໂດຍ. ແມ່ນເຮົາອຸກແຫຼະ ເນາະ ແຫຼະເຮົາອຸກ ອຸກໃຈ ມັນບໍ່ມີ. ຄັນມີງົວຄວາຍໃຫ້ໄດ້ຢາກຂາຍກໍໄປຊື້ລົດ. ບໍ່ມີງົວຄວາຍເນາະ. ບໍ່ມີງົວຄວາຍໂຕໜຶ່ງ. ໂຕໜຶ່ງກໍບໍ່ມີ. ບໍ່ມີຫະ. ນີ້ແຫຼະຫາງົງ. ຖ້າມີຊິລ້ຽງບໍ່ ສົມມຸດ? ໂອ້ ຄັນມີກໍລ້ຽງ. ຖ້າມີຄົນໃຫ້ລ້ຽງນະ. ລ້ຽງ ຄັນມີ. ນີ້ລ້ຽງເນາະ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ເອົາ ເຮົາຫາລ້ຽງ ໂຕຢາກລ້ຽງງົວຄວາຍໝູກໍ 2-3 ປີແລ້ວກໍບໍ່ໄດ້. 2-3 ປີແລ້ວເນາະ. ໂດຍ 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 ໂດຍ. ຄັນມີກໍ ໂອ້ ຊິລ້ຽງແຫຼະເຮົາ ຄົນທຸກ ເນາະ. ໂດຍ ໂດຍ ໂດຍ. ລ້ຽງເອົາລູກເອົາເຕົ້າມັນເນາະ. ໂດຍ ໂດຍ. ລ້ຽງກໍເພື່ອລູກຫຼານແດ່ ເພື່ອລູກເຮົາ. ໂອ້ ດີແລ້ວ ເຂົາຍັງຄິດຢາກລ້ຽງເນາະ. ໂດຍ ໂດຍ ໂດຍ. ແລ້ວກໍມັນບໍ່ມີ. ນີ້ກໍຄັນລູກຊາຍເອົາເມຍກໍບໍ່ມີ. ບໍ່ມີເຮືອນ ບໍ່ມີ. ໂອ້ຍ ຊິແຕ່ງລູກຊາຍກໍຢູ່. ໂອ້ ໂດຍ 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 ເນາະ. ໂດຍ. ຖ້າມີເງິນແຕ່ງລູກຊາຍກໍແຍ່ອີກແລ້ວເນາະ. ແຍ່ແຫຼະ. ລູກຊາຍໃຫຍ່ແລ້ວເນາະ. ໂດຍ. ລູກຊາຍກໍໃຫຍ່ ສ່ຳພໍ່ເຂົາແລ້ວ. ເອົາ ສູ້ໆໄປເດີ ອ້າຍໝື່ນເດີ. ໂດຍ ໂດຍ ໂດຍ. ຈັ່ງໃດກໍຢ່າແຫຼະພີ່ນ້ອງເອີຍເນາະ ເພິ່ນກະ ຜູ້ໃຫຍ່ກະຄືເຮົາເວົ້າຫັ້ນແຫຼະ ຜູ້ໃຫຍ່ເພິ່ນກະຊ່ອຍຈົນໝົດມືໝົດຕີນແຫຼະພີ່ນ້ອງເອີຍ ຈັກຊິເຮັດຈັ່ງໃດເພິ່ນກະໄດ້ ລຳບາກລຳບົນເດີ ເຈົ້າກະ ໂດຍ ສູ້ໄປພີ່ນ້ອງເອີຍ. ໂດຍ. ທາງອ້າຍໝື່ນກະ ເພິ່ນວ່າຖ້າເກີດວ່າມີເຄື່ອງທຸ່ນແຮງກະເຮັດນາກະທັນໝູ່ຢູ່ ຊິມີເຂົ້າກິນຢູ່ຕໍ່ໄປກະເນາະ. ໂດຍ ໂດຍ ແມ່ນແຫຼະ. ອັນນີ້ເຮົາເຮັດນາບໍ່ທັນໝູ່ເລີຍ. ອັນນີ້ເຮົາເຮັດນາກະບໍ່ມີລົດໄຖ ກະຖ້າໝູ່ ໃຫ້ໝູ່ແລ້ວກ່ອນຈຶ່ງເຮັດ. ນັ້ນ. ລົດໄຖນີ້ເປັນລົດໄຖໃຜ? ລົດໄຖ ເທື່ອລົດໄຖແມ່ເຖົ້າເຮົາໄປຂໍ ແລ້ວກໍແມ່ເຖົ້າເຮົາກໍ ເຂົາກໍເຮັດນາຄືກັນ. ເຂົາກໍເຮັດນາຄືກັນ. ບັດນີ້ເຮົາໄປຂໍຢືມເຂົາບັດເນາະ. ໄປຂໍຢືມນຳໝູ່ແຫຼະ. ຢືມກໍໝູ່ແລ້ວກ່ອນທີ່ຈັ່ງໄດ້ ຄັນໝູ່ບໍ່ແລ້ວກໍບໍ່ໄດ້. ແມ່ນແຫຼະ. ບາງເທື່ອກໍໝູ່ແລ້ວພັດຫຼ້າກ່ອນຊ້ຳຕິ. ໂດຍ ໂດຍ. ເວລາຝົນຕົກກໍ ເຂົາເຮັດຈ່ວຍໆເນາະ. ຮອດມັນຫຼ້າກໍຫຼ້າຝົນ. ຮອດມັນຝົນກໍຝົນ ຮອດນ້ຳຖ້ວມກໍຖ້ວມນະ. ມັນເຮັດແບບນັ້ນ ມັນເຮັດແບບຊີ້ເນາະ. ໂດຍ ໂດຍ ໂດຍ. ຝົນຟ້າອາກາດກໍປ່ຽນແປງໄປ. ຈັກຊິເຮັດໃດພີ່ນ້ອງເອີຍເນາະ ຢາກໃຫ້ເພິ່ນມີລົດຢູ່ພີ່ນ້ອງເອີຍ. ຖ້າວ່າລົດນີ້ມືສອງມືສາມມັນກໍມີຢູ່ ເຂົາຢາກຂາຍຢູ່ປະມານ 10 ປາຍລ້ານ 15 ລ້ານພຸ້ນນະ. ບັກໃໝ່ເຕີບແລ້ວ ເພິ່ນແປງຢ່າງດີເລີຍ. ນີ້ກະຝຶກມືສອງມືສາມເຂົາ ກໍມັນບໍ່ມີເງິນ. ເບິ່ງຊື່ໆແຫຼະ ເນາະ. ໂດຍ. ບໍ່ມີເງິນ ບອກກັບເຮົາບໍ່ຕິດາ ມືສອງມືສາມ ຫັ້ນ. ມືສາມມືສີ່ກໍໄດ້ນະ ຂໍແຕ່ອັນນັ້ນໄຖນາໄດ້ເນາະ. ໂດຍ ໂດຍ ໂດຍ. ໄຖນາ ຫຼັກໆກໍເອົາມາໄຖນາ ແລ້ວກໍແກ່ໄມ້ແກ່ຫຍັງເອົາມາເຮັດຟືນເນາະ. ໂດຍ ເຈົ້າກໍຢາກເຮັດເຕົາແມ່ນບໍ່? ໂດຍ ໂດຍ ໂດຍ. ເຮົາຢາກເຜົາຖ່ານ ພໍໄດ້ສ້າງອະນາຄົດເຈົ້າຂອງເນາະ. ແມ່ນ. ພີ່ນ້ອງເອີຍເນາະ ເຮົາເຫັນແລ້ວກະ ຈັກຊິວ່າຈັ່ງໃດພີ່ນ້ອງເອີຍ ກະເພິ່ນກະມີຄວາມຄິດດີຢູ່ໃດ໋ພີ່ນ້ອງເອີຍເນາະ ຖ້າເພິ່ນໄດ້ກະເນາະ. ໄດ້ໂຕນີ້ເຮົາດີໃຈ ພູມໃຈໂລດ. ດີໃຈເລີຍ. ເພາະວ່າມັນບໍ່ມີນ້ຳມັນກະໄປແນ່ນະ. ໂອ້ ຫາເງິນຫານ້ຳມັນກະ ບໍ່ຍາກ 2 ແສນນະ ມັນບໍ່ຍາກ. ເຈົ້າ ເຮົາຫາໄປແນວນັ້ນແຫຼະ. ຫາເກັ່ງຢູ່. ຍາມເຫັດອອກກະໄປຫາເຫັດກະພໍໄດ້ເຮັດນະ. ໂອ້ ແມ່ນໄດ໋ ແຖວນີ້ເນາະ ເຫັດ ໂດຍ ເຫັດເຜາະ ເຫັດບົດເນາະ. ແມ່ນແຫຼະ ເນາະ. ອັນນີ້ເງິນມີຫັ້ນ ໄປຫາເຫັດກະມັນບໍ່ມີລົດກະຊື້ນ້ຳມັນກະຖ້າໝູ່ແລ້ວ ຄັນໝູ່ບໍ່ແລ້ວ. ໂອ້ ບໍ່ໄດ້ເຮັດນະ. ໂດຍ ໂດຍ ໂດຍ. ສະແດງວ່າເຮົາອຶດເຮົາຢາກກະຍ້ອນໂຕນີ້ເນາະ. ໂດຍ ແມ່ນແຫຼະ. ບໍ່ມີໂອກາດເນາະ. ໂດຍ ໂດຍ ຕົ້ນທຶນຊີວິດຕ່ຳ. ແຮງດີທີ່ຜ່ານມາຄືແຕ່ກີ້ບໍ່ມີໃຜເຂົ້າມາເລີຍ ແຕ່ກີ້ກະຈົນຢາກຕາຍ ພໍໄດ້ນອນຄຶດເນາະ. ໂອ້ຍ ເຮົາບໍ່ມີ ນອນຄຶດກະເສຍຄວາມຫວັງຊື່ໆ. ໃຈມັນຈົນຢາກຂາດ. ລະງາຍໝູ່ລະງາຍບ້ານເນາະ ລະງາຍກະແບບເຮົານີ້ ຕົ້ນທຶນມັນບໍ່ພໍ ບໍ່ພຽງພໍ. ໝູ່ໄປກໍໝູ່ຫົວແລ້ວ ເຮົາບໍ່ມີກໍຫົວກໍເຮົາບໍ່ໃຫ້. ໝູ່ເວົ້າວ່າ ໂອ້ຍ ຢູ່ໃນບ້ານໝູ່ເວົ້າວ່າມັນຂີ້ຄ້ານ. ຂີ້ຄ້ານກໍເວົ້າໂລດ ເຮົາວ່າເຮົາບໍ່ໃຫ້ ເຮົາບໍ່ມີ ເນາະ. ຄັນເຮົາມີ ໝູ່ວ່າຂີ້ຄ້ານກໍແມ່ນ. ໂດຍ ໂດຍ ອ້າວ ພີ່ນ້ອງເອີຍເນາະ. ໂດຍ ໂດຍ. ໃຜຢາກສົມທົບເນາະ ພີ່ນ້ອງເອີຍ ຊ່ວຍເຫຼືອທາງຄອບຄົວອ້າຍໝື່ນເນາະ ໃຫ້ເພິ່ນມີຕົ້ນທຶນຊີວິດເນາະ ມີ ໂດຍ ໂດຍ ໂດຍ. ເຄື່ອງເນາະ ໂດຍ ທຶນແຮງຄືລົດໄຖນາເດີນຕາມເນາະ. ໂດຍ ໂດຍ. ມືສອງອີ່ຫຍັງກະສະພາບກະຍັງຊິດີຢູ່ພີ່ນ້ອງເອີຍ ຢູ່ແຖວນີ້ກະມີຫຼາຍຢູ່ເນາະ ແຕ່ວ່າ ໂດຍ ທາງວາລະກະຈັກຊິເຮັດຈັ່ງໃດເນາະ ເພິ່ນກະຢາກສະໜັບສະໜູນເພິ່ນຢູ່ ແຕ່ວ່າທາງວາລະກະງົບບໍ່ຫຼາຍພີ່ນ້ອງເອີຍເນາະ ທາງຜູ້ໃຫຍ່ເພິ່ນທີ່ຊ່ວຍເຫຼືອວາລະກະງົບບໍ່ຫຼາຍຄືກັນ. ໂດຍ ໂດຍ. ເອົາ ອົດເອົາເດີ ອ້າຍໝື່ນເດີ ທຳໃຈ ໂດຍ ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດເນາະ. ອັນນີ້ກໍໄດ້ ທາງອ້າຍໝື່ນນີ້ກະ ພີ່ນ້ອງເອີຍເນາະ ງົບປະມານກະເປັນຂອງທາງແມ່ຕູ້ USA ແລ້ວກະທາງເອື້ອຍລິຊາເນາະ ຊ່ອຍຊື້ຫຼັງຄົງຫຼັງຄາເນາະ ຜ່ານບ່າວນ້ອຍເນາະ ແຕ່ກີ້ ແລ້ວກະຂອງແມ່ຕູ້ນີ້ກະ 500 ດອນ ພີ່ນ້ອງເອີຍ ແລ້ວກະຂອງທາງອ້າຍນ້ອຍ ເອີຍ ຂອງທາງອ້າຍດອນ ແລ້ວກະເອື້ອຍນ້ອຍອີກ 200 ເນາະ ພີ່ນ້ອງ ເພີ່ມເຂົ້າມາ ແລ້ວກະທາງອ້າຍຢູ່ທາງອາເມລິກາ ແລ້ວເພິ່ນບໍ່ໄດ້ອອກຊື່ກະ 200 ພີ່ນ້ອງ ເພິ່ນຝາກມາໃຫ້ວາລະໄດ້ຊ່ວຍເຫຼືອອ້າຍໝື່ນກະແລ້ວໄປ. ຄືວ່າງົບປະມານຂອງອ້າຍໝື່ນນີ້ກະບໍ່ໄດ້ຫຼາຍປານໃດ ແຕ່ກະໄດ້ເຮືອນຫຼັງບັກໃຫຍ່ເນາະ ພີ່ນ້ອງເອີຍ. ແຕ່ວ່າ ໂດຍ ໂດຍ ໂດຍ. ບາດນີ້ກະຄືວ່າແຫຼະ ເພິ່ນວ່າຈັກຊິເຮັດຊິຫາຫຍັງເນາະ ມັນບໍ່ມີຄືໝູ່ເນາະ. ໂດຍ ແມ່ນລະ. ເຮັດໄຮ່ເຮັດນາກໍບໍ່ທັນໝູ່ ບໍ່ທັນໄດ້ກິນຊ້ຳເນາະ. ໂດຍ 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 ແມ່ນລະ. ຂາດຕົ້ນທຶນເພິ່ນວ່າ ຂາດເຄື່ອງທຶນແຮງເນາະ. ແມ່ນລະ. ເອົາ ເປັນກຳລັງໃຈໃຫ້ເດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ພີ່ນ້ອງເອີຍ ທາງວາລະກໍໄດ້ແຕ່ອັນນີ້ແຫຼະ ມາຕິດຕາມເບິ່ງເດີ. ໂດຍ ໂດຍ. ກໍຊິມາຖ່າຍເບິ່ງໄປເລື້ອຍໆ ພີ່ນ້ອງເອີຍເນາະ. ໂດຍ. ຖ້າເກີດວ່າເນາະ ບຸນມີກໍຄົງຊິດີ ພີ່ນ້ອງເອີຍ ເພິ່ນກໍໄດ້ເນາະ ຢາກໃຫ້ເພິ່ນໄດ້ຢູ່ ພີ່ນ້ອງເອີຍ. ໂດຍ ໂດຍ. ເຮົາກໍຢາກເບິ່ງ ຢາກມາຕິດຕາມຊີວິດເພິ່ນຢູ່ວ່າ ຫຼັງຈາກໄດ້ເຮືອນໄປເນາະ ຖ້າວ່າມີໂອກາດ ຖ້າວ່າເພິ່ນມີເຄື່ອງທຶນແຮງ ພໍໄດ້ເຮັດໄຮ່ເຮັດນາຕໍ່ໄປ ກໍເຮົາກໍຢາກມາເບິ່ງວ່າເພິ່ນຊິສານຕໍ່ ໂດຍ ຄືເພິ່ນເວົ້າບໍ່ ພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ເຮົາກໍຢາກມາຕິດຕາມໄປເລື້ອຍໆຢູ່ ພີ່ນ້ອງເອີຍ. ເອົາ ສູ້ຕໍ່ໄປເດີ. ໂດຍ ໂດຍ ໂດຍ. ທາງວາລະກະເປັນກຳລັງໃຈໃຫ້ເດີ. ໂດຍ ໂດຍ. ໄດ້ຊ່ຳນີ້ກໍອົດເອົາກ່ອນເນາະ. ໂດຍ ໂດຍ. ຖ້າບໍ່ໄດ້ກໍບໍ່ເປັນຫຍັງເນາະ. ໂດຍ ໂດຍ ໂດຍ. ຖ້າເຮົາໄດ້ຊ່ຳນີ້ກໍຫົວມົກຫົວໃຈ ແຕ່ມີແຕ່ວ່າສານຕໍ່ເດີ. ເຮົາຊິໃຫ້ເຈົ້າໄປຕັດເສົາເດີ. ໂດຍ ໂດຍ ໂດຍ. ເຈົ້າໄປເຮັດເສົາຫຼ່ຽມຄືແຕ່ກີ້ ສີ່ເສົາ ແລ້ວກໍມາມຸງຫຼັງຄາເດີ. ໂດຍ ໂດຍ. ເພາະວ່າສັງກະສີມັນມີຢູ່ເດີ. ໂດຍ ໂດຍ ໂດຍ. ອັນນີ້ກໍເປັນທາງຜູ້ຊ່ວຍເຫຼືອເຈົ້າຫັ້ນແຫຼະ ແນະນຳເຂົ້າມາເດີ. ໂດຍ ໂດຍ ໂດຍ. ຄືເພິ່ນວ່າໃຫ້ເອົາໂລດສັງກະສີໂຕນີ້ ເພິ່ນຊິຊື້ໃຫ້ໃໝ່ ເພິ່ນວ່າເດີ. ໂດຍ ໂດຍ ໂດຍ. ສູ້ຕໍ່ໄປເດີ ເຈົ້າກໍໄດ້. ໂດຍ ໂດຍ ໂດຍ. ອົດເອົາເດີ. ໂດຍ ໂດຍ ໂດຍ. ເອົາ ເຖິງແມ້ຊິບໍ່ໄດ້ລົດຖອກກະໄຖ ກໍເອົາແຮງຕົວເອງສູ້ເຂົ້າໄປເດີ. ໂດຍ ໂດຍ ໂດຍ. ເອົາວ່າຊີ້ຊະ ຊິເວົ້າໃຫ້ເນາະ ເຮົາກໍໄປຊື້ໄຖມາ ແລ້ວກໍໃຫ້ເຈົ້າເປັນງົວໃຫ້ເມຍເຈົ້າໄຖ ບໍ່ຄັກບໍ່? ຕາຍໂລດ ຕາຍໂລດ. ຄັກແລ້ວວ່າ ຍ້ອນຍຸກເນາະ. ແມ່ນຢູ່ ຈະເວົ້າ ລາວເຮັດບໍ່ໄດ້. ໜ້າຈະເຮັດໄດ້ນະ ສູ້ເດີ. ສູ້ບໍ່ໄດ້ ຍອມແພ້ໂລດ. ຊິບໍ່ຕາຍທາງຢືນບໍ່? ໂດຍ ຢ້ານຫາຍໃຈບໍ່ທົ່ວທ້ອງ ຢ້ານຕາຍ. ເຈົ້າກໍເຮັດເນາະ ແບບວ່າຊື້ແອກ ແລ້ວກໍເມຍ ແລ້ວກໍເປັນຄົນໄຖ ເຈົ້າກໍເປັນຜູ້ຊາຍເນາະ ອອກແຮງ. ຜູ້ຊາຍກໍຍອມແພ້ແລ້ວ ເອົາ ຍອມແພ້ໂລດ ເນາະ. ບໍ່ໄດ້ກິນເຂົ້າກໍພັກຜ່ອນໂລດ. ຂຸດເອົາດີກວ່າເນາະ. ໂດຍ ໂດຍ. ແລ້ວກໍ ຫ້ວຍ ມັນຈະເຮັດໄດ້ລະສາ ມັນບໍ່ມີເນາະ ເຮັດແຕ່ທາງບໍ່ມີເນາະ. ເຮົາບໍ່ມີ ຄືເຮົາບໍ່ມີແຫຼະ. ມັນແບບອັນນີ້ກໍເວົ້າຢາກກໍບໍ່ໄດ້ຮ້າຍດອກ ໝູ່ເວົ້າຢາກກໍບໍ່ໄດ້ຮ້າຍ ອັນຊິເວົ້າແບບນີ້ ເຮົາບໍ່ມີກໍໄປຫາດຳຊ່ອຍນຳໝູ່ແຫຼະ. ເອົາດີກວ່າເນາະ. ກໍໄດ້. ເວລາສູ້ເຮັດວ່າຊັ້ນລະເດີ. ໂດຍ. ເອົາ ພີ່ນ້ອງເອີຍ ກໍເວົ້າຫຍອກເວົ້າຫົວເພິ່ນ ພີ່ນ້ອງເອີຍ. ໂດຍ ໂດຍ. ເອົາ ຂໍໂທດນຳເພິ່ນເດີ. ໂດຍ ໂດຍ ໂດຍ. ເຮົາເນາະ ອັນນີ້ກະຈັກຊິເຮັດຈັ່ງໃດ ວາລະກະຕັນ ເບິດປັນຍາເນາະ ບໍ່ຮູ້ວ່າຊິຊ່ອຍເພິ່ນໄດ້ຈັ່ງໃດ. ໂດຍ. ທາງວາລະກະບໍ່ແມ່ນຄົນຮັ່ງຄົນມີ ພີ່ນ້ອງເອີຍເນາະ. ອາໄສແຕ່ຍອດວິວ ບາງເທື່ອກະວິວ 1000 ເນາະ ໄດ້ແຕ່ 1 ຫຼຽນ ກະໄດ້ 20,000 ກີບ ພີ່ນ້ອງເອີຍ. ໂດຍ ໂດຍ. 20,000 ກີບກະ ສະສົມໄປ ມື້ໜຶ່ງຕ້ອງລົງຫຼາຍໆຄລິບຈັ່ງໄດ້ເງິນເນາະ. ໂດຍ ໂດຍ. ບາງເທື່ອເງິນເດືອນກໍບໍ່ກຸ້ມຢູ່ກຸ້ມກິນຊ້ຳເນາະ. ໂດຍ ໂດຍ ໂດຍ. ຖ້າບໍ່ມີພໍ່ໆແມ່ໆເນາະ ຖ້າບໍ່ມີທາງອັນຜູ້ໃຫຍ່ໃຈດີທີ່ວ່າເພິ່ນຝາກມາຊ່ວຍເຫຼືອຊຸມເຈົ້າ ເພິ່ນກໍບິແບ່ງໃຫ້ເນາະ. ໂດຍ ໂດຍ ໂດຍ. ອັນໃຫ້ໄດ້ໃສ່ນ້ຳມູກນ້ຳມັນ ໃຫ້ຄ່າຢູ່ຄ່າກິນ ພີ່ນ້ອງເອີຍ. ທາງວາລາກໍຕ້ອງຂອບບຸນຂອບຄຸນເດີ ຜູ້ໃຫຍ່ທຸກໆທ່ານ ຜູ້ໃຫຍ່ໃຈດີທຸກໆທ່ານເນາະ ທີ່ຊ່ວຍເຫຼືອທາງອ້າຍໝື່ນມາເນາະ. ເພິ່ນກໍໄດ້ ອັນນ່າ ມີບ່ອນຫຼົບແດດຫຼົບຝົນແຫຼະເນາະ. ໂດຍ ໂດຍ ໂດຍ. ແລ້ວກະມີບ່ອນຊຸກຫົວນອນ ເຂົ້າບ້ານເຮົາກໍໄດ້. ແມ່ນລະ. ແລ້ວກະນີ້ແຫຼະຕົ້ນທຶນຊີວິດເຮົາເນາະ ທາງຜູ້ໃຫຍ່ເພິ່ນເຫັນເພິ່ນກໍຊ່ວຍເຫຼືອມາຕະຫຼອດ ເພິ່ນກໍບໍ່ໄດ້ປະເດີ. ໂດຍ ໂດຍ ໂດຍ. ກໍບໍ່ເປັນຫຍັງເດີ ບໍ່ຕ້ອງນ້ອຍໃຈດອກ ມີແຕ່ວ່າ ໂດຍ ເຮົາໄດ້ສ່ຳໃດກໍເອົາເນາະ ແຕ່ວ່າ ໂດຍ ອັນມັນເປັນແຄ່ຄວາມຝັນຂອງເຮົາຊື່ໆເນາະ. ໂດຍ. ຖ້າໄດ້ກໍຄົງຊິດີ ຖ້າບໍ່ໄດ້ກໍບໍ່ເປັນຫຍັງ ພີ່ນ້ອງເອີຍ. ວາລາກໍນີ້ແຫຼະ ມາຕິດຕາມເບິ່ງ. ໂດຍ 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 ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ໃຫ້ກຳລັງໃຈຄືເກົ່າເນາະ. ໂດຍ ໂດຍ ໂດຍ. ມີແຕ່ວ່າດຳເນີນການເດີ. ໂດຍ ໂດຍ. ເຮັດໂຕນີ້ຊະເນາະ ໂຕທີ່ເຮົາໄດ້ແລ້ວນີ້ ວາລາກະຊິໄດ້ມາເຈາະນ້ຳໃຫ້ທາງອັນເອື້ອຍບຸນມີກ່ອນເນາະ ຈະໃຫ້ເພິ່ນມາແປງໃຫ້ເດີ. ໂດຍ. ບໍ່ຍາກເດີໂຕນັ້ນນະ ອົດເອົາເດີອ້າຍໝື່ນເດີ. ໂດຍ ໂດຍ. ສູ້ໆຕໍ່ໄປເດີ. ໂດຍ ໂດຍ. ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ໂດຍ. ຄົນເຮົາກະຊີວິດຈິງຍິ່ງກວ່າລະຄອນພີ່ນ້ອງເອີຍ. ບາງເທື່ອຜູ້ບໍ່ມີກໍບໍ່ມີອີ່ຫຼີ ລໍຍອມຮັບພີ່ນ້ອງເອີຍເນາະ. ໂດຍ ໂດຍ ບໍ່ມີ ເຮົາກໍບໍ່ມີອີ່ຫຼີ. ຄັນບໍ່ເຊື່ອກໍຖາມເບິ່ງໃນບ້ານ. ແມ່ນ ແມ່ນຢູ່ ກະເຊື່ອເຈົ້າແຫຼະ ແຕ່ວ່າທີ່ຜ່ານມາກໍຄືເຫັນແຫຼະເນາະ ກໍຫຼາຍຄົນກະຄືເວົ້າແຫຼະ ບໍ່ເຂົ້າໃຈເນາະວ່າ ໂດຍ ໂດຍ. ເປັນຈັ່ງໃດວ່າເຮືອນຊານຄືມາເພພັງກະເດຍກະເດາະແທ້ ເພິ່ນວ່ານະ. ກໍ ອັນເຮັດວ່າເຮັດນຳໄມ້ໄຜ່ນີ້ກະມັນເມື່ອຍແລ້ວເຮົາເຮັດ. ເຈົ້າເຮັດອັນນີ້ແມ່ນເບິດວ່າມັນເມື່ອຍເລີຍ. ໂດຍ. ກໍເລີຍຊິເຮັດໄດ້ແຕ່ກີ້ວາງແຜນ. ເຮັດໄມ້ໄຜ່ກະເຮັດແບບເຮົາເຮັດນີ້ແຫຼະ ໃສ່ ກໍເມື່ອຍເຮັດມັນດອກໄວບໍ່? ເຮົາໃສ່ປະມານປີສອງປີ ດອກເລີຍ ໄປແບກເອົາໃໝ່. ເອີ ນີ້ກໍຖອດອອກ ຖອດອອກ ປີສອງປີໄປແບກເອົາໃໝ່ ດູຢູ່ ມັນບໍ່ໄຫວ ດູສູ້ບໍ່ໄຫວ ໄປເລີຍນອນ ຕັດສິນໃຈນອນຢູ່ຊື່ ນອນແບບນັ້ນເລີຍ ສະພາບນະ. ໂດຍ ໂດຍ ໂດຍ. ຕາຍກໍຕາຍແລ້ວບັດນີ້ຕິ ຕາຍກໍຕາຍແລ້ວ ເອົາແລ້ວ ເອົາແບບນັ້ນລະ. ເອົາ ສູ້ໆໄປກ່ອນເນາະ. ໂດຍ ໂດຍ ໂດຍ. ເອົາ ອົດເອົາ ເອົາ ພີ່ນ້ອງເອີຍ ຄລິບນີ້ກະ ວາລາກະຊິໄດ້ຂໍຕົວກ່ອນພີ່ນ້ອງເອີຍ. ໂດຍ ໂດຍ ໂດຍ. ຝົນຟ້າມາແລ້ວ ຫຶມໆມາແລ້ວພີ່ນ້ອງເນາະ. ຄັນແມ່ນຄືແຕ່ກີ້ເນາະ ທາງອ້າຍໝື່ນບໍ່ທັນໄດ້ເຮືອນນີ້ ຊິເຮັດໄດ້ແຕ່ກີ້ຫາ ຊິຕາກແດດຕາກຝົນເລີຍ ຕາກແດດຕາກຝົນເລີຍ. ວ້າຍ ເປັນໄປບໍ່ໄດ້ລະມັ້ງເນາະ. ໂດຍ ມັນບໍ່ມີກະນັ້ນແຫຼະ ຕາກແດດຕາກຝົນນັ້ນແຫຼະ. ອ້າວ ໂອເຄ ເຂົ້າໃຈລະພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ໂດຍ ຄົນເຮົາຕົ້ນທຶນຊີວິດມັນບໍ່ມີເນາະ. ໂດຍ ໂດຍ ໂດຍ. ຈັກຊິເຮັດຈັ່ງໃດ ສູ້ໆຕໍ່ໄປເດີ. ໂດຍ. ເອົາ ເປັນກຳລັງໃຈໃຫ້ ທາງວາລາກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍ ບາດນີ້ເນາະ ລ່ຳລາໄປກ່ອນເນາະ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ສະບາຍດີ ໃຫ້ມື້ແລະສະຫວັດດີພີ່ນ້ອງເອີຍ ພົບພໍ້ກັນໃໝ່ ບາຍບາຍ.